ສະບາຍດີ, ມື້ນີ້ມາພົບກັບ DK01. ມື້ນີ້ແມ່ນມື້ວັນທີ 4 ເດືອນ 11 ຂ້ອຍຊິມາແບ່ງປັນຄວາມຮູ້ກ່ຽວກັບການເທຣດ. ກ່ອນອື່ນເລີຍຕ້ອງບອກວ່າການເທຣດ ຫຼື ການລົງທຶນມັນມີຄວາມສ່ຽງສູງ ແລະ ການເທຣດທຸກໆຮູບແບບກໍມີຄວາມສ່ຽງສູງ ແລະ ຄວາມຜັນຜວນຂອງຕະຫຼາດສູງເຊັ່ນດຽວກັນ ຫຼື ອາດເຮັດໃຫ້ເງິນທີ່ເຈົ້າມີຢູ່ນັ້ນຫາຍໝົດໄປໄດ້ທຸກໆເມື່ອ ຖ້າເຈົ້າບໍ່ມີຄວາມຮູ້ ຫຼື ການສຶກສາຂອງເຈົ້ານັ້ນບໍ່ດີພໍ. ມື້ນີ້ຂ້ອຍໃຊ້ງົບ4000 ຫຼຽນ, ເອົາກຳໄລ10%ກໍປະມານ400 ຫຼຽນ. ການເດີນເງິນແມ່ນຈະເລີ່ມຕົ້ນຈາກ80 ໂດລາ. ໂດຍການບໍລິຫານເງິນແບບນີ້ຖືວ່າຕ້ອງມີປະສົບການສູງ ແລະ ຄວາມຮູ້ຫຼາຍ. ທັງນີ້ທັງນັ້ນຕ້ອງຜ່ານການຝຶກຝົນຢູ່ຕະຫຼອດຈຶ່ງສາມາດບໍລິຫານທຶນແບບນີ້ໄດ້. ຄລິບນີ້ຫຼາຍໆຄົນຂໍກັນເຂົ້າມາວ່າການບໍລິຫານທຶນ ແລະ ການຫາຈຸດເຂົ້າອໍເດີທີ່ເໝາະສົມ ຄວນລຽກເຂົ້າແບບໃດ? ຂ້ອຍຢາກບອກວ່າ ສິ່ງທີ່ຕ້ອງມີແມ່ນຕ້ອງມີຄວາມຮູ້ກ່ຽວກັບແນວໂນ້ມຂອງຕະຫຼາດ, ແນວຮັບແນວຕ້ານ. ໃນນັ້ນຈະມີແນວຮັບແນວຕ້ານທີ່ແຂງແຮງ ແລະ ແນວຮັບແນວຕ້ານທີ່ມີຫຼາຍລະດັບຢູ່ເຊັ່ນດຽວກັນ. ຕໍ່ມາ, ສິ່ງທີ່ຕ້ອງຮູ້ ຫຼື ການວິເຄາະເຂົ້າຊ່ວຍແມ່ນອິນດິເຄເຕີ. ມື້ນີ້ຂ້ອຍຊິໃຊ້ວິນລຽມເປີເຊັນອາ ຄືກັນກັບທຸກໆຄລິບທີ່ຜ່ານມາ. ຂໍ້ສັງເກດມື້ນີ້ຈະເປັນແນວຮັບແນວຕ້ານເປັນຫຼັກໆ. ຄລິບນີ້ຈະເປັນ EP 1 ສ່ວນອິນດິເຄເຕີ ໃຜທີ່ບໍ່ເຂົ້າໃຈ, ຂ້ອຍຈະພິມຊື່ອິນດິເຄເຕີໄວ້ໃນຄອມເມັນ ຫຼື ຖ້າໃຜບໍ່ເຂົ້າໃຈໂຕໃດ ແມ່ນສາມາດຄອມເມັນຖາມກັນເຂົ້າມາໄດ້. ຂ້ອຍເຄີຍບອກໃນທຸກໆຄລິບສະເໝີເລີຍວ່າ ຖ້າຈະເທຣດແມ່ນຕ້ອງນັ່ງເບິ່ງຕະຫຼາດປະມານ30 ນາທີ ຫາ1 ຊົ່ວໂມງກ່ອນ, ຝຶກເງິນດີໂມຕາມງົບຂອງພອດບັນຊີຈິງເຮົາ ເພື່ອຈຳລອງການເຂົ້າອໍເດີຂອງເຮົາກ່ອນ. ຖ້າເຮົາເຂົ້າອໍເດີໄດ້ແລ້ວ ແມ່ນຈຶ່ງຕັດສິນໃຈເຂົ້າອໍເດີ. ວິທີການແບບນີ້ແມ່ນຂ້ອຍໃຊ້ເອງ ຈຶ່ງເຮັດໃຫ້ຂ້ອຍສາມາດສ້າງກຳໄລໄດ້. ການເທຣດ, ຂ້ອຍຢາກບອກວ່າຂ້ອຍເອງກໍບໍ່ໄດ້ເທຣດບວກໃນທຸກໆມື້, ຂ້ອຍກະເທຣດມີລົບບາງມື້, ບວກບາງມື້, ແຕ່ໂດຍພາບລວມໃນ1 ເດືອນ ຂ້ອຍສະເລ່ຍແລ້ວຂ້ອຍມີກຳໄລ. ນອກຈາກນັ້ນແລ້ວ, ການລົງທຶນ, ປັດໄຈທີ່ສຳຄັນທີ່ສຸດກໍຄືການບໍລິຫານທຶນຂອງຕົວເຈົ້າເອງ. ບໍ່ຄວນເອົາເງິນຮ້ອນໄປລົງທຶນ. ເງິນທີ່ຈະເອົາມາລົງທຶນນັ້ນຕ້ອງຄິດເຜື່ອໄວ້ວ່າ ຖ້າເສຍໄປແລ້ວຈະບໍ່ເດືອດຮ້ອນຫຍັງຕໍ່ເຮົາ, ບໍ່ສົ່ງຜົນກະທົບຕໍ່ຊີວິດເຮົາ. ລວມໄປຮອດການບໍລິຫານພອດໃນການລົງທຶນຂອງເຈົ້າ ເພື່ອກະຈາຍຄວາມສ່ຽງໄດ້ພ້ອມ. ບໍ່ມີໃຜສາມາດມາກາຣັນຕີຄວາມສຳເລັດຂອງເຈົ້າໄດ້, ແຕ່ໂດຍລວມແມ່ນກຳໄລສູງສຸດບໍ່ເກີນ10%. ແຕ່ຖ້າຂ້ອຍແນະນຳແມ່ນ0.5%ຫາ5%ກໍຖືວ່າສູງທີ່ສຸດແລ້ວ. ແຕ່ຂ້ອຍກໍບໍ່ສາມາດຊະນະຕະຫຼາດໃນທຸກໆຄັ້ງໄດ້. ຂ້ອຍຈຶ່ງບໍລິຫານທຶນເພື່ອໃຫ້ຂ້ອຍສາມາດຫຼຸດຜ່ອນຄວາມສ່ຽງ ແລະ ສາມາດກັບມາໃຫ້ຂ້ອຍມີກຳໄລໄດ້. ເຖິງແມ່ນວ່າກຳໄລມັນບໍ່ຫຼາຍ, ແຕ່ສຳລັບຂ້ອຍແລ້ວແມ່ນຫຼາຍທີ່ສຸດ ແລະ ຂ້ອຍກໍພູມໃຈໃນກຳໄລທີ່ຂ້ອຍເຮັດໄດ້ຖ້າທຽບໃສ່ເປີເຊັນ. ຢາກໄດ້ກຳໄລຫຼາຍກໍສະສົມພອດໃນການລົງທຶນຕະຫຼອດ. ທັງນີ້ແລ້ວ, ຄລິບນີ້ສ້າງຂຶ້ນມາເປັນພຽງແນວທາງການສຶກສາ ແລະ ການໃຫ້ຄວາມຮູ້ເທົ່ານັ້ນ, ບໍ່ໄດ້ແນະນຳ ຫຼື ຊັກຊວນຜູ້ໃດມາລົງທຶນທັງສິ້ນ. ທ້າຍນີ້, ໃຜທີ່ຍັງບໍ່ທັນໄດ້ກົດຕິດຕາມ, ຝາກກົດຕິດຕາມ ແລະ ກົດໄລກົດແຊ ຫຼື ກົດຄອມເມັນຢາກໃຫ້ເຮັດຄລິບແບບໃດສາມາດແນະນຳໄດ້. ຂໍຂອບໃຈ.